ບຸກຄົນໃດສອນເຈົ້າ ເຂົາຍັງມີລາຄະ ໂທສະ ໂມຫະ ເຂົາຍັງຮ້າຍ ເຂົາຍັງຫຼົງ ເຂົາຍັງໂກດ ເຂົາຍັງຄຽດ ເຂົາຍັງແຄ້ນຢູ່ ຢ່າໄປເຊື່ອເຂົາ ເຂົາຍັງອອກຈາກນະລົກບໍ່ໄດ້. ເອົາຄົນທີ່ເຂົາອອກຈາກນະລົກໄດ້ແລ້ວມາສອນເຈົ້າ ເຈົ້າຈຶ່ງຈະອອກຈາກນະລົກໄດ້ແມ່ນບໍ່? ໂດຍ. ຄັນຄົນຢູ່ໃນຂີ້ຕົມ ເຈົ້າລົງໄປເຈົ້າກໍເປື້ອນຂີ້ຕົມແມ່ນບໍ່? ເຈົ້າລົງນ້ຳໃສເດ້ ເຈົ້າເປື້ອນບໍ່? ຕົວເຈົ້າກໍສະອາດແມ່ນບໍ່? ຈິດຄົນຄືກັນ ຖ້າຕາບໃດນີ້ມັນຍັງມີສີຢູ່ ສະແດງວ່າມັນຍັງຂຸ່ນມົວຢູ່. ຖ້າມັນໃສ ເຈົ້າກໍຊິໃສໄປນຳ. ອະເສວະນາຈະພາລະນັງ ຢູ່ຕາມທີ່ເຈົ້າຄົບ. ເຈົ້າຄົບຄົນຊົ່ວ ເຈົ້າກໍໄປຄົນຊົ່ວ, ເຈົ້າຄົບຄົນດີ ເຈົ້າໄປຄົນດີ, ເຈົ້າຄົບມີສະຕິປັນຍາ ເຈົ້າກໍມີສະຕິປັນຍາ ເຈົ້າກໍອອກຈາກສິ່ງນີ້ໄດ້ແມ່ນບໍ່? ໂດຍ. ຖ້າເຈົ້າໄປຄົບຄົນຕ່ຳໆ ເຈົ້າກໍຢູ່ສູ່ທີ່ຕ່ຳແມ່ນບໍ່? ສິ່ງນີ້ເຈົ້າບໍ່ຕ້ອງໄປເຊື່ອ ເຊື່ອແຕ່ເຈົ້າພິສູດດ້ວຍຕົນເອງໂລດ. ເພາະເບິ່ງລົມຫາຍໃຈ ເບິ່ງບໍ່ເຫັນ ບໍ່ຕ້ອງໄປມີຄຳຖາມ. ໂຕຄຳຖາມ ໂຕຈິດມັນຖາມເຈົ້າຕ່າງໆນານາ ໂຕນັ້ນໂຕພາຕົກນະລົກໃດ໋. ໂຕພາຟຸ້ງສ້ານນະ ມັນຖາມເລື່ອງນັ້ນເລື່ອງນີ້ ເລື່ອງນັ້ນ ລັງເລສົງໄສ ໂຕນັ້ນໂຕນີ້ ມັນຖາມໂລດ ຖາມ ເຈົ້າຕ້ອງຫາຄຳຕອບໃຫ້ມັນ. ເມື່ອຫາຄຳຕອບບໍ່ໄດ້ ເຈົ້າເສົ້າໝອງແລ້ວບັດນີ້ ເຈົ້າຮູ້ວ່າມັນຖາມເກີດຂຶ້ນນະ. ໂອ້ ໝໍນີ້ເປັນຄົນທີ່ພານເດ້ ມັນມີສອງຈິດເດ້ ຈິດເຮົາຍັງບໍ່ທັນລວມ ເຂົ້າໃຈບໍ່? ເຮົາ ຄືເຮົາຈະມານີ້ຄືກັນ ຜູ້ໜຶ່ງຢາກມາ ຜູ້ໜຶ່ງບໍ່ຢາກມາ ແມ່ນບໍ່? ຜູ້ບໍ່ຢາກມານັ້ນ ຄືຜູ້ທີ່ບໍ່ຢາກຈາຄະ ລະຄວາມຕະໜີ່ ຢາກໂຮມມ້ຽນ ໂຕນັ້ນເຮົາບໍ່ຕ້ອງໄປສົນໃຈມັນ. ເຮົາມາເຮັດບຸນ ມີໂອກາດແລ້ວ ແມ່ນແລ້ວວະ? ເຮັດບຸນປຶບ ໄດ້ຟັງຄຳສອນ ເມື່ອໄດ້ຟັງຄຳສອນແລ້ວ ເຮົາເກີດກຸສົນກັບເຮົາ ເກີດບຸນກັບເຮົາເດ້.